ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມພະລັດຕະນະໄຕ ຈົ່ງມີແດ່ຂ້ານ້ອຍ. ມື້ນີ້ຈະມາກ່າວທຳມະໃນພະຄັນທີປິດົກເຫຼັ້ມ 15 ຕໍ່ໄປ. ເຮົາຈະມາເວົ້າກ່ຽວກັບເລື່ອງດ້ວຍຄວາມຂີ້ຖີ່ກັນເນາະ. ມັດທິລະສູດ ເຫຼັ້ມ 15 ນະ ໜ້າທີ 312 ຕໍ່ໄປ. ຕັ້ງໃຈຟັງເນາະ ຖາມດ້ວຍຄວາມເຄົາລົບ ນົບກໍໄດ້ເນາະ. ມຸດສາລີສູດ ວ່າດ້ວຍຄົນຂີ້ຖີ່ເນາະ. ສະໄໝໜຶ່ງ ພະຜູ້ມີພະພາກເຈົ້າປະທັບຢູ່ທີ່ພະເຊຕະວັນອາຮາມຂອງອະນາຖະບິນດິກະເສດຖີ ເຂດເມືອງສາວັດຖີ. ເມື່ອລາຕີຜ່ານໄປ, ພວກເທວະດາສະດຸນລະປະການິກາຈຳນວນຫຼາຍ ມີວັນນະງົດງາມຍິ່ງ ເປັ່ງລັດສະໝີໃຫ້ສະຫວ່າງທົ່ວພະເຊຕະວັນ ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ, ຖວາຍອະພິວາດແລ້ວ ຢືນຢູ່ທີ່ສົມຄວນ. ເທວະດາອົງໜຶ່ງຢືນຢູ່ໃນທີ່ສົມຄວນ ໄດ້ກ່າວຄາຖານີ້ໃນສຳນັກຂອງພະຜູ້ມີພະພາກເຈົ້າວ່າ: ເພາະຄວາມຂີ້ຖີ່ ແລະ ຄວາມປະໝາດ ບຸກຄົນຈຶ່ງໃຫ້ທານ ຢ່າງນີ້ບໍ່ໄດ້. ບຸກຄົນຜູ້ຫວັງບຸນຮູ້ແຈ້ງຢູ່ ຈຶ່ງໃຫ້ທານໄດ້. ລຳດັບນັ້ນ ເທວະດາອົງໜຶ່ງໄດ້ກ່າວເຫຼົ່ານີ້ໃນສຳນັກຂອງພະຜູ້ມີພະພາກເຈົ້າວ່າ: ຄົນຂີ້ຖີ່ຢ້ານສິ່ງໃດແລ້ວບໍ່ໃຫ້ທານ, ສິ່ງນັ້ນນັ້ນເອງເປັນໄພແກ່ເຂົາຜູ້ບໍ່ໃຫ້ທານ. ຄວາມຫິວ ແລະ ຄວາມກະຫາຍທີ່ຄົນຂີ້ຖີ່ຢ້ານ ຍ່ອມຖືກຕ້ອງເຂົານັ້ນເອງ ເຊິ່ງເປັນຄົນໂງ່ ທັງໃນໂລກນີ້ ແລະ ໃນໂລກໜ້າ. ສະນັ້ນ ບຸກຄົນຄວນຈຳກັດຄວາມຂີ້ຖີ່ ຄອບທຳມົນທິນແລ້ວໃຫ້ທານເຖີດ, ເພາະບຸນເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ລຳດັບນັ້ນ ເທວະດາອີກອົງໜຶ່ງໄດ້ກ່າວຄາຖານີ້ໃນສຳນັກຂອງພະຜູ້ມີພະພາກເຈົ້າວ່າ: ຄົນເຫຼົ່າໃດເມື່ອຂອງມີນ້ອຍກໍແບ່ງໃຫ້, ຄືຄົນເດີນທາງໄກແບ່ງຂອງໃຫ້ໝູ່ຮ່ວມທາງ. ເມື່ອຄົນເຫຼົ່າອື່ນຕາຍ, ຄົນເຫຼົ່ານັ້ນຊື່ວ່າບໍ່ຕາຍ. ທຳນີ້ເປັນທຳເຖົ້າແກ່. ຄົນພວກໜຶ່ງເມື່ອມີອາຍຸນ້ອຍກໍແບ່ງໃຫ້ໄດ້, ພວກໜຶ່ງມີຂອງຫຼາຍກັບແບ່ງໃຫ້ບໍ່ໄດ້. ທັກຂິນາທີ່ໃຫ້ຈາກຂອງນ້ອຍ ນັບວ່າບໍ່ເທົ່າຂອງເປັນພັນ. ລຳດັບນັ້ນ ເທວະດາອີກອົງໜຶ່ງໄດ້ກ່າວຄາຖານີ້ໃນສຳນັກຂອງພະຜູ້ມີພະພາກເຈົ້າວ່າ: ພວກຄົນພານ ເມື່ອຈະໃຫ້ທານກໍໃຫ້ໄດ້ຍາກ, ເມື່ອຈະເຮັດວຽກກໍເຮັດຍາກ. ພວກອະສັດຕະບຸລຸດຍ່ອມບໍ່ເຮັດຕາມທຳຂອງສັດຕະບຸລຸດ, ເພາະທຳຂອງສັດຕະບຸລຸດດຳເນີນຕາມໄດ້ແສນຍາກ. ສະນັ້ນ ການໄປຈາກໂລກນີ້ຂອງພວກສັດຕະບຸລຸດ ແລະ ອະສັດຕະບຸລຸດຈຶ່ງແຕກຕ່າງກັນ. ພວກອະສັດຕະບຸລຸດ ພາກັນລົງນະລົກ, ສ່ວນພວກອະສັດບຸລຸດພາກັນຂຶ້ນສະຫວັນ. ລຳດັບນັ້ນ ເທວະດາອີກອົງໜຶ່ງໄດ້ຖາມຄຸນພະຜູ້ມີພະພາກເຈົ້າດັ່ງນີ້ວ່າ, ຂ້າແຕ່ພະຜູ້ມີພະພາກເຈົ້າ, ຄຳຂອງໃຜໜໍຈະເປັນສຸພາສິດ? ພະຜູ້ມີພະພາກເຈົ້າຕັດວ່າ, ຄຳຂອງພວກທ່ານທັງໝົດເປັນສຸພາສິດໂດຍອ້ອມ, ແຕ່ຂໍພວກທ່ານຈົ່ງຟັງຄຳຂອງເຮົາແດ່. ແມ່ນບຸກຄົນໃດປະພຶດຕົນໃຫ້ຫຍຸ້ງຍາກລ້ຽງດູພັນລະຍາ ແລະ ເມື່ອຂອງມີນ້ອຍກໍໃຫ້ໄດ້, ບຸກຄົນນັ້ນຊື່ວ່າປະພຶດທຳ. ເມື່ອບຸລຸດແສນຄົນບູຊາພິກຂຸ 1000 ອົງ, ການບູຊາຂອງບຸລຸດເຫຼົ່ານັ້ນຈຶ່ງມີຄ່າບໍ່ທໍ່ຂ້ຽວໜຶ່ງຂອງຄົນເຊັ່ນນັ້ນ. ລຳດັບນັ້ນ ເທວະດາອີກອົງໜຶ່ງໄດ້ທູນຖາມພະຜູ້ມີພະພາກເຈົ້າດ້ວຍຄາຖາວ່າ, ເພາະເຫດໃດການບູຊາອັນໃຫຍ່ຫຼວງນີ້ຈຶ່ງບໍ່ມີຄ່າບໍ່ເທົ່າສ່ວນແຫ່ງທານທີ່ບຸກຄົນນັ້ນ ບຸກຄົນໃຫ້ດ້ວຍຄວາມເໝາະສົມ? ເມື່ອບຸລຸດ 100,000 ຄົນບູຊາພິກຂຸ 100,000 ອົງ, ການບູຊາຂອງບຸລຸດເຫຼົ່ານັ້ນຈຶ່ງບໍ່ມີຄ່າບໍ່ເທົ່າຂ້ຽວໜຶ່ງຂອງບຸກຄົນເຊັ່ນນັ້ນໄດ້, ບຸກຄົນນັ້ນໄດ້ຢ່າງໃດ? ລຳດັບນັ້ນ ພະຜູ້ມີພະພາກເຈົ້າຕັດຕອບເທວະດານັ້ນດ້ວຍຄາຖາວ່າ, ບຸກຄົນພວກໜຶ່ງດຳລົງຢູ່ໃນຄວາມບໍ່ເໝາະສົມ, ທຳຮ້າຍເຂົາ, ຂ້າເຂົາ ຫຼື ເຮັດໃຫ້ເຂົາເສົ້າໂສກ ແລ້ວຈຶ່ງໃຫ້ທານ. ທັກຂິນານັ້ນຈັດເປັນທັກຂິນາອັນມີໜ້າໝອງດ້ວຍນ້ຳຕາ, ເປັນໄປດ້ວຍອາຕານາ ອາສະຍາເນາະ, ຈຶ່ງມີຄ່າບໍ່ເທົ່າສ່ວນແຫ່ງທານທີ່ໃຫ້ດ້ວຍຄວາມເໝາະສົມ. ເມື່ອບຸລຸດແສນຄົນບູຊາພິກຂຸ 100,000 ອົງ, ການບູຊາຂອງບຸລຸດເຫຼົ່ານັ້ນຈຶ່ງມີຄ່າບໍ່ເທົ່າຂ້ຽວໜຶ່ງຂອງບຸກຄົນເຊັ່ນນັ້ນໄດ້ຢ່າງໃດ? ຢ່າງນີ້ເນາະ, ຂໍອະໄພ ຢ່າງນີ້. ອັນນີ້ຄືຂອງຄົນມັດຊິມາລະສູດ ຕອນທີ່ຈົບເນາະ. ສາລະທຸສູດ ວ່າດ້ວຍຜົນສຳເລັດແຫ່ງທານ. ເລື່ອງເກີດຂຶ້ນທີ່ເມືອງສາວັດຖີ. ເມື່ອລາຕີຜ່ານໄປ, ພວກເທວະດາສະກຸນລະປະການິກາຈຳນວນຫຼາຍ ມີວັນນະງົດງາມຍິ່ງ, ເປັ່ງລັດສະໝີໃຫ້ສະຫວ່າງທົ່ວພະເຊຕະວັນ, ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ, ຖວາຍອະພິວາດແລ້ວຢືນຢູ່ທີ່ສົມຄວນ. ເທວະດາອົງໜຶ່ງຢືນຢູ່ທີ່ສົມຄວນແລ້ວ ໄດ້ເປັ່ງອຸທານນີ້ໃຫ້ສຳນັກພະຜູ້ມີພະພາກເຈົ້າວ່າ, ຂ້າແຕ່ພະອົງຜູ້ບໍ່ມີທຸກ, ທານໃຫ້ປະໂຫຍດສຳເລັດໄດ້ຈິງ, ແມ່ນເມື່ອຂອງມີນ້ອຍ, ທານກໍໃຫ້ປະໂຫຍດສຳເລັດໄດ້, ເພາະຄວາມຂີ້ຖີ່ ແລະ ຄວາມປະໝາດ, ບຸກຄົນຈຶ່ງໃຫ້ທານຢ່າງນີ້ບໍ່ໄດ້. ບຸກຄົນຜູ້ຫວັງບຸນຮູ້ແຈ້ງຢູ່ຈຶ່ງໃຫ້ທານໄດ້. ລຳດັບນັ້ນ ເທວະດາອີກອົງໜຶ່ງໄດ້ເປັ່ງອຸປະທານນີ້ໃນຕຳໜັກຂອງພະຜູ້ມີພະພາກເຈົ້າວ່າ ຂ້າແຕ່ພະອົງຜູ້ບໍ່ມີທຸກ ທານໃຫ້ປະໂຫຍດສຳເລັດໄດ້ຈິງ